ສູ້ໆນີ້ແຫຼະເນາະ. ໝູ່ມາຢ້ຽມກໍມາໃຫ້ກໍມັນບໍ່ກິນ. ກິນບໍ່ໄດ້ ກິນບໍ່ໄດ້ແຫຼະ. ຕ້ອງຍຶດໃຫ້ເດີ. ເຮັດຈັ່ງໃດຊະ? ເຈົ້າໄດ້ຍິນຢູ່ບໍ່ລຸງ? ໄດ້ຍິນຢູ່ ໄດ້ຍິນຢູ່. ຍັງຈື່ຢູ່ບໍ່ເຮົານີ້? ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາບັດນີ້ກະຢູ່ທາງບ້ານດົງບາງຢາງພີ້ເດີ ພີ່ນ້ອງເດີ. ເປັນທາງພໍ່ຂອງນ້ອງຕຸ່ນເພິ່ນເນາະ ທີ່ວ່າທາງບ່າວຍາວເພິ່ນໄດ້ຊື້ລົດຖີບໃຫ້ ລົດຖີບມາໃຫ້ຕອນນັ້ນເນາະ. ກະເລີຍພໍ່ເພິ່ນບໍ່ສຳບາຍແຮງເນາະ ປ່ວຍໜັກພີ່ນ້ອງເອີຍ. ເປັນໄດ້ຈັກມື້ແລ້ວນີ້? 5 ມື້ 5 ມື້ແລ້ວເນາະ. ເອົາ ສຳບາຍດີເດີເນາະ. ໂດຍ ເອົາ ສຳບາຍດີທາງນ້ອງຕຸ່ນ. ໂດຍ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງ. ພໍດີມື້ນີ້ທາງບ່າວໄລໄດ້ມານັ່ງໂຫຼດຄລິບຢູ່ໝ່ອງໄອ້ທີ່ວ່າທາງເຄີຍໂຫຼດຄລິບນີ້ແຫຼະເນາະພີ່ນ້ອງເອີຍ. ກະເລີຍເຂົ້າມາແວະຢ້ຽມທາງລຸງເພິ່ນເນາະ ໃນນາມກະເອີ້ນເພິ່ນລຸງນີ້ແຫຼະພີ່ນ້ອງເອີຍ ເພາະວ່າທາງບ່າວໄລກະມາເປັນເຂີຍຢູ່ບ້ານນີ້ພີ່ນ້ອງເອີຍ. ເປັນພໍ່ຂອງນ້ອງຕຸ່ນເພິ່ນ ທີ່ທາງບ່າວຍາວເພິ່ນໄດ້ຊື້ລົດຖີບ ແລ້ວກະຊື້ເຂົ້າໃຫ້ນຳບໍ່? ແມ່ນບໍ່? ເພິ່ນເຄີຍຊື້ເຂົ້າຊື້ລົດຖີບຊົດຊ່ອຍພີ່ນ້ອງເອີຍ. ແຕ່ກ່ອນແລກໆກະທາງບ່າວຍາວເພິ່ນກະເຄີຍຖ່າຍຢູ່ເຮືອນຫຼັງນັ້ນເນາະ ເຮືອນຫຼັງນັ້ນພີ່ນ້ອງເອີຍ. ທີ່ວ່າຕອນນັ້ນເພິ່ນກະຍັງພໍໄປພໍມາໄດ້ຢູ່ພີ່ນ້ອງເອີຍ. ແຕ່ຕອນນີ້ກະຄືເພິ່ນລົ້ມປ່ວຍໜັກແລ້ວພີ່ນ້ອງເອີຍ. ຈ່ອຍແຮງເນາະ. ໂອ້ ແຂ້ງຂາລີບເບິດເລີຍພີ່ນ້ອງເອີຍ. ໂອ້ ຈ່ອຍແຮງເລີຍພີ່ນ້ອງເອີຍ. ຫາຍໃຈພຸ້ນ. ເວົ້ານີ້ທາງລາວກໍຍັງໄດ້ຍິນຢູ່ບໍ່? ໄດ້ຍິນ. ເມື່ອຍ ຍັງ ເພິ່ນເວົ້ານຳບໍ່ໄດ້ເນາະ. ໂດຍ. ເມື່ອຍ ເວົ້ານຳບໍ່ໄດ້ພີ່ນ້ອງ. ໄດ້ຍິນ. ໄດ້ທາງນ້ອງຕຸ່ນເພິ່ນນີ້ແຫຼະເນາະ ບີບ ຄັ້ນໃຫ້ທາງພໍ່ພີ່ນ້ອງເອີຍ. ຄືອາການໜັກນີ້ບັ້ງ 4-5 ມື້ນີ້ເນາະ. ໂດຍ. ອໍ ໂດຍ ໂດຍ. ທາງບ່າວໄລກໍບໍ່ໄດ້ມາຫາເພິ່ນພີ່ນ້ອງເອີຍ ເຫັນທາງໄອ້ເມຍເວົ້າສູ່ຟັງເນາະ. ໂດຍ. ນາງໃຜ? ໂດຍ ລາວໃນ. ຈັກຊິວ່າຈັ່ງໃດວ່າໃດກັນເນາະພີ່ນ້ອງເອີຍ. ໂອ້ຍ ເຫັນແບບລຸກນັ່ງອີ່ຫຍັງກໍບໍ່ໄດ້ເລີຍເນາະ ບັດນີ້ເນາະ. ກິນເຂົ້າກໍປ້ອນ ກິນນ້ຳກໍປ້ອນ. ໂດຍ. ປ້ອນເຂົ້າປ້ອນນ້ຳ. ແຕ່ວ່າເຂົ້ານ້ຳກໍຍັງກິນໄດ້ຢູ່ເນາະ. ໂດຍ. ໂດຍ ໂດຍ. ໂດຍ ໂດຍ. ສອງບ່ວງ. ໂດຍ. ກິນກໍບໍ່ຫຼາຍປານໃດ. ແມ່ຈະໄປຫາເດ້ ພັດລົມມາ. ເບິ່ງເດີ ພັດລົມມັນເດີ. ຕ້ອງເຊັດນ້ຳ ລູບນ້ຳ ເພິ່ນຮ້ອນບໍ່? ເວລາເມື່ອຍແລ້ວກໍຄືຮ້ອນຄືຫຍັງແຫຼະ. ທ້ອງເບັງບໍ່ທ້ອງ? ບໍ່ໄດ້ເບັງເນາະ. ໂອ້ ພີ່ນ້ອງ ປ້າ ຈ່ອຍແຮງ ເຫັນແຕ່ກະດູກເນາະ. ມາຕອນນັ້ນ ມາຕອນຜູກ ມາຕອນນັ້ນເພິ່ນກໍຍັງຄານມາຫຍັງໄປໄດ້ຢູ່ພີ່ນ້ອງເອີຍ ຂຶ້ນມາຫຼິ້ນມາເວົ້ານຳເພິ່ນຢູ່ ທາງບໍ່ໄດ້ກະ ສັກຄັນເທົ້າໄປ ໄປໄດ້ ຕອນນັ້ນຍ່າງໄດ້ແຫຼະເນາະ ຕອນນັ້ນເນາະ ຈັກໄມ້ຄັນເທົ້າອີ່ຫຍັງໄປໄດ້ຢູ່ພີ່ນ້ອງເອີຍ. ໄປຕັດຜົມຕັດຫຍັງຢູ່ ໄປນັ່ງຕັດຜົມນຳກັນຢູ່ມື້ນັ້ນກະ ໂອ້ຍເນາະ ບັດໄອ້ໝ່ອງນີ້ບັດບວມເນາະ ບວມທາງນີ້ພີ່ນ້ອງເອີຍ ຂ້າງນີ້ບໍ່ເປັນຫຍັງເນາະ ຜ່າຕັດແດ່ ຜ່າຕັດແດ່ ເລື່ອງຜ່າຕັດບວມ ຕອນເພິ່ນທີ່ເພິ່ນບໍ່ອັນນັ້ນກະໄດ້ພາເພິ່ນໄປຫາໝໍຢູ່ບໍ່ ຕອນທີ່ວ່າເພິ່ນເມື່ອຍແດກໆ? ໄປໂຮງຮຽນ ໄປໂຮງຮຽນນີ້ ໂດຍ ໄປກັບບັດຊົງ ໄປ ແບບຈັບໝ່ອງໃດກໍເຈັບນະ ເບິ່ງນີ້ເນາະ ທັງຜ້າຫົ່ມກໍມີແຫຼະ ເພິ່ນແນະນຳໃຫ້ໄປໃສນະ? ໄປວຽງ ຕອນເພິ່ນ ອໍ ຕອນທີ່ວ່າເພິ່ນເປັນຍ່າງ ເພິ່ນແນະນຳໃຫ້ໄປວຽງ ໂດຍ ແຕ່ບໍ່ມີເງິນເນາະ ໂດຍ ເປັນກະດູກທັບເສັ້ນບໍ່ເພິ່ນນີ້ນະ? ແມ່ນ ມັນຫຼຸດບັດນີ້ເນາະ. ແມ່ນ ບ່າວຍາວເພິ່ນກໍໄດ້ເບິ່ງຢູ່ແບບ ອໍ ໃບລັງສີ ໂດຍ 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 ເປັນເຄສເກົ່າຂອງທາງທີມງານເຮົານີ້ແຫຼະເນາະ ພີ່ນ້ອງເອີຍ ເປັນເຄສທີ່ທາງທີມງານເຮົາໄດ້ເຂົ້າມາຖ່າຍ ມາຊື້ລົດຖີບລົດຫຍັງໃຫ້ທາງນ້ອງເພິ່ນນັ້ນແຫຼະ ພີ່ນ້ອງເອີຍ ແຕ່ແລກໆ ແຕ່ກີ້ກະບ່າວຍາວເພິ່ນນັ້ນແຫຼະເຂົ້າມາຖ່າຍຕອນນັ້ນເນາະ ຕອນນັ້ນເພິ່ນກະຍັງບໍ່ໄດ້ເປັນຂະໜາດ ກະຫຼາຍປີແລ້ວເນາະ ຕອນທີ່ທາງບ່າວຍາວເພິ່ນເຂົ້າມານະ ພີ່ນ້ອງ ຫຼາຍປີແລ້ວ ແຕ່ວ່າເພິ່ນກະ ຕອນນັ້ນເພິ່ນກະເຊົາແລ້ວ ຍ່າງ ເລີ່ມຍ່າງໄດ້ແລ້ວ ຫາຊິມາແບບວ່າລຸກບໍ່ໄດ້ນີ້ ຫວ່າງສີ່ຫ້າມື້ນີ້ເນາະ. ໂອ້ ພີ່ນ້ອງ ເຈັບເປັນນະ ຍາມໄຮ່ຍາມນາຊ້ຳບັດນີ້ເນາະ ຈັກອັນໃດຊິເບິ່ງຜົວ ຈັກອັນໃດຊິແລ່ນນຳໄຮ່ນຳນາ ພີ່ນ້ອງເອີຍ ທຸກສິ່ງທຸກຢ່າງເນາະ ເຮັດຈັ່ງໃດຊະເນາະ ເປັນແຫຼະ ສູ້ໆເອົານີ້ແຫຼະ. ທາງເມຍກໍຊຸດຊິເຮັດນຳເລີຍເນາະ. ກໍໃຫ້ດີໃຫ້ເຊົາໄວໆ ພີ່ນ້ອງເອີຍ. ໂດຍ ກໍໄດ້ຫຼັບໄດ້ນອນຢູ່ບໍ່ເຈົ້າກະ? ບໍ່ໄດ້ຫຼັບບໍ່ໄດ້ນອນເລີຍ ຮອດແຈ້ງເລີຍກໍມາ ນັ່ງຢູ່ໃນນີ້ຕະຫຼອດເລີຍເນາະ. ຄິດນຳໄປໄດ້ພີ່ນ້ອງ ນອນກໍນອນບໍ່ຫຼັບແຫຼະ. ແຕ່ເກົ່າມາ ຍ່າງມານີ້ກໍເຫັນເພິ່ນຊັກໄມ້ຄັນເທົ້າໄປນັ່ງໄປຫຼິ້ນຢູ່. ຍ່າງໄປໄປແລ້ວ ອັນນີ້ຍັງກະແຕກເພິ່ນຢູ່. ຈັກຊິວ່າຈັ່ງໃດ. ສູ້ໆນີ້ແຫຼະເນາະ. ເພິ່ນກິນຫຍັງແດ່ໄດ້ນີ້? ກິນນົມກິນຫຍັງໄດ້ບໍ່? ໄດ້ແຕ່ບໍ່ຫຼາຍ. ໄດ້ແຕ່ບໍ່ຫຼາຍ. ສີ່ມື້ຫ້າມື້. ກິນກໍກິນເຂົ້າຕົ້ມມາຫຍັງຫັ້ນແຫຼະເນາະ. ໝູ່ມາຢ້ຽມກໍມາໃຫ້ກໍມັນບໍ່ກິນ. ກິນບໍ່ໄດ້. ກິນບໍ່ໄດ້ແຫຼະ. ຕ້ອງຍຶດໃຫ້ເດີ. ເຮັດແນວໃດຊະ? ຊື້ນົມອີ່ຫຍັງໄດ້ໃຫ້ເພິ່ນກິນເນາະ ໃຫ້ແດ່. ແນມ ເພິ່ນກໍຍັງ ເພິ່ນໄດ້ຍິນຢູ່ເນາະ. ເຈົ້າໄດ້ຍິນຢູ່ບໍ່ລຸງ? ໄດ້ຍິນຢູ່ ໄດ້ຍິນຢູ່. ຍັງຈື່ຢູ່ບໍ່ເຮົານີ້? ຈື່ຢູ່ເນາະ. ໂອ້ ຈື່ຢູ່ພີ່ນ້ອງເອີຍ. ຈື່ຢູ່ ຈື່ຢູ່. ສູ້ໆເດີລຸງເດີ ເຊົາໄວໆເດີ. ຈື່ຢູ່ພີ່ນ້ອງເອີຍ. ເວົ້າຫຼາຍບໍ່ໄດ້ ເມື່ອຍພີ່ນ້ອງເອີຍ. ມື້ວານ ວານນີ້ໄດ້ຍິນແຕ່ມື້ວານນີ້ແຫຼະ ແຕ່ວ່າບໍ່ໄດ້ລົງມາ ໄປພຸ້ນເຮົາກະ. ແມ່ມັນຫ້າມມັນໄປ. ໄດ້ຍິນເມຍເວົ້າສູ່ຟັງ ກໍໄດ້ມາເບິ່ງພີ່ນ້ອງ. ໂອ້ຍ ກໍມີແຕ່ສູ້ໆຫັ້ນແຫຼະເດີ. ຈັກຊິວ່າຈັ່ງໃດ ທາງບໍ່ໄລກັບພີ່ນ້ອງເອີຍ ມີແຕ່ວ່າຊິເອົາເງິນໄວ້ໃຫ້ເພິ່ນໄປ ໄວ້ຊື້ນົມຊື້ຫຍັງໃຫ້ທາງລຸງເພິ່ນນີ້ແຫຼະພີ່ນ້ອງເອີຍ. ເອົາເດີປ້າເດີ ໄວ້ຊື້ນົມໃຫ້ເພິ່ນເດີ. ໂດຍ ຂອບຄຸນ. ໂດຍ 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 ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ເຊົາໄວໆເນາະ. ໂດຍ ເອົາໄວ້ຊື້ນົມກິນເດີລຸງເດີ. ກິນເຂົ້າຫຼາຍໆເດີ ເຊົາໄວໆ. ສູ້ໆ. ໂອເຄເນາະພີ່ນ້ອງເອີຍ ທາງບໍ່ໄລກໍຊິບໍ່ໄດ້ລົບກວນເພິ່ນຫຼາຍແລ້ວພີ່ນ້ອງເອີຍ ເພິ່ນພັກຜ່ອນກ່ອນເນາະ. ໄປ ເອົາ ສະບາຍດີເດີເນາະ. ສະບາຍດີທັງນ້ອງຕຸນ. ໂດຍ ສູ້ໆເດີນ້ອງເດີ. ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບໍ່ໄລກະໄດ້ລ່ຳລາເດີພີ່ນ້ອງເດີ. ໂດຍ ເປັນເຄສເກົ່າເນາະ ທີ່ວ່າທາງບ່າວຍາວເພິ່ນເຄີຍມາຖ່າຍໄດ້ຊົດຊ່ອຍຫັ້ນແຫຼະພີ່ນ້ອງເອີຍ. ຕອນນີ້ເພິ່ນກະປ່ວຍໂຊເນາະ. ຖືວ່າອາການກະໜ້າເປັນຫ່ວງຢູ່ເນາະ ພີ່ນ້ອງເອີຍ. ໄປພີ່ນ້ອງເອີຍ ທາງບໍ່ໄດ້ກໍເວົ້າໄປ ໂອ້ ຈັກຊິວ່າຈັ່ງໃດ. ພົບເຈີກັນໃນຄລິບໜ້າ ສຳລັບຄລິບນີ້ກໍລ່ຳລາແລ້ວພີ່ນ້ອງ ສຳບາຍດີເດີເນາະ. ໄປ ໄປພີ່ນ້ອງເອີຍ.